ສະບາຍດີ, ມື້ນີ້ທາງຊ່ອງກົນໂອຢູທູບ ຊິມາສອນກ່ອນການສະຕາດເຄື່ອງລົດເກຍໂອໂຕ້ໂຟວິນເນາະ ສຳລັບມືໃໝ່. ມັນມີຫຼາຍຄລິບຫຼາຍຢູທູບທີ່ເຂົາບໍ່ເຄີຍໄດ້ສອນຜ່ານມາເນາະ, ເພາະເຂົາອາດຈະຄິດວ່າມັນເປັນຮູບແບບທີ່ແບບຄືວ່າໂງ່ໆ, ທຸກໆຄົນຄິດວ່າຄືຊິເປັນແລ້ວເນາະ, ແຕ່ໂຕນີ້ເຖິງຊິໂງ່ກໍຢ່າເນາະ, ບາງຄົນທີ່ບໍ່ເຄີຍຈັບ ບໍ່ເຄີຍບາຍ ຫຼືວ່າຊິເປັນນັກຮຽນທີ່ຮຽນຈົບໃໝ່ໆເນາະ ທີ່ບໍ່ເຄີຍມີປະສົບການກ່ຽວກັບການຂັບລົດແບບນີ້ມາກ່ອນ ອາດຊິບໍ່ຮູ້ວິທີອີ່ສັງຕ່າງໆເນາະ. ສະນັ້ນ ມື້ນີ້ທາງຊ່ອງກົນໂອຢູທູບມີເວລາ ກໍເລີຍມາສອນໃຫ້ຮູ້ວິທີການກ່ອນການສະຕາດເຄື່ອງລົດເນາະ ຂອງເກຍໂອໂຕ້ໂຟວິນເນາະ. ທຸກໆຄັ້ງທີ່ເຮົາໄປສຳພາດເຮັດວຽກເຮັດງານນຳໂຄງການຕ່າງປະເທດບໍ ນຳບໍລິສັດຕ່າງໆ ບາງທີເຂົາອາດຊິລອງໃຈເຮົາເນາະ, ຊິລອງເບິ່ງວ່າເຮົາມີຄວາມຮູ້ກ່ຽວກັບລົດຄັນນີ້ສ່ຳໃດເນາະ, ເຮົາມີປະສົບການກ່ຽວກັບການຂັບລົດສ່ຳໃດມາກ່ອນເນາະ. ສະນັ້ນເຮົາມາເຂົ້າກັນເລີຍເນາະ. ໂອເຄ, ລົດທຸກໆຄັນເນາະ ທີ່ເຮົາສະຕາດເຄື່ອງ ມັນຄືຢູ່ທີ່ກະແຈເນາະ. ໂອເຄ, ເຮົາຈະເຫັນກະແຈຊີ້, ເຮົາບິດກະແຈຂຶ້ນກະຕາສະຕາດເຄື່ອງເນາະ. ຄັນນີ້ສະຕາດເຄື່ອງຢູ່ທີ່ກະແຈຄືກັນເນາະ. ສຳລັບເກຍໂອໂຕ້ໂຟວິນລຸ້ນເກົ່າເນາະ ບໍ່ແມ່ນ ມັນຈະບໍ່ມີປຸ່ມສະຕາດອີ່ຫຍັງເລີຍເນາະ. ຄືເຮົາເບິ່ງຕາມໜ້າຕ່າງແບບນີ້. ໂອເຄ, ມີແຕ່ກະແຈ, ເຮົາສາມາດສະຕາດເຄື່ອງທີ່ກະແຈໄດ້ເນາະ. ແຕ່ວ່າມັນມີຂໍ້ດີ ແລະ ຂໍ້ເສຍຂອງມັນ ກໍຄືແບບວ່າ ຖ້າວ່າເຮົາບໍ່ຮູ້ເນາະ, ແມ່ນຢູ່ວ່າລົດທຸກໆຄັນມັນສະຕາດເຄື່ອງທີ່ກະແຈເນາະ, ມີແຕ່ມັນເປັນລົດລຸ້ນໃໝ່ ມັນຈຶ່ງສະຕາດເຄື່ອງໃສ່ປຸ່ມສະຕາດເອົາເນາະ, ເປັນພວກຣີໂວລຸ້ນໃໝ່ບໍ ລຸ້ນນີ້ເນາະ, ພວກລຸ້ນແຄມຣີບໍ ເບັນບໍ ຈັ່ງຊີ້ເນາະ, ເຂົາຈະໃສ່ປຸ່ມສະຕາດກົດເອົາເນາະ. ແລ້ວສຳລັບລົດຄັນນີ້ມັນໃສ່ກະແຈ ກັບກະແຈສະຕາດເຄື່ອງ ມັນກະແມ່ນເນາະ, ຫາກແຕ່ວ່າກ່ອນອື່ນໝົດ ເວລາເຮົາຊິສະຕາດເຄື່ອງ ເຮົາຂຶ້ນລົດປຸບ ເຮົາຕ້ອງເບິ່ງເລກເນາະ, ເບິ່ງເລກໂຕນີ້ເນາະ, ເບິ່ງເລກນີ້ໆ ເລກໂຕນີ້ນີ້. ທຸກໆຄັ້ງທີ່ເລກມັນນີ້ ມັນຕ້ອງ ໂອເຄ ມັນຕ້ອງຢູ່ໃນຕຳແໜ່ງ ບໍ່ໃຫ້ມັນຢູ່ໃນຕຳແໜ່ງເລກຫຍັງກະຢ່າເນາະ, ບໍ່ໃຫ້ຢູ່ໜຶ່ງ ສອງ ຫຼືວ່າແອວ. ຖ້າວ່າມັນຢູ່ຕຳແໜ່ງນີ້ນີ້ ເຮົາບໍ່ສາມາດສະຕາດເຄື່ອງໄດ້ເນາະ. ມັນຢູ່ເລກແອວ ເລກສອງ ເລກສາມ ຫຼືເລກດີນີ້ເນາະ ຫຼືວ່າເລກຖອຍ ຈັ່ງບໍ່ສາມາດສະຕາດເຄື່ອງໄດ້ເນາະ. ລົດຄັນນີ້ສະຕາດເຄື່ອງໄດ້ທຸກໆເມື່ອນີ້ມັນຢູ່ໃນເກຍພີເນາະ. ໂອເຄ, ຢູ່ໃນເກຍຈອດເທົ່ານັ້ນ. ເວລາມັນຢູ່ເກຍຈອດ ເຮົາຈຶ່ງສາມາດສະຕາດເຄື່ອງໄດ້ເນາະ. ສຳລັບນັກສຶກສາ ຫຼືວ່ານັກຮຽນທີ່ຮຽນຂັບລົດຈົບມາໃໝ່ໆເນາະ ທີ່ບໍ່ເຄີຍມີປະສົບການຂັບລົດກ່ຽວກັບເກຍໂອໂຕ້ໂຟວິນ ຟໍຈູເນີລຸ້ນເກົ່າເນາະ, ໃຫ້ມາເບິ່ງຄລິບນີ້ເລີຍກໍໄດ້. ໃຫ້ສັງເກດເບິ່ງເນາະ, ບາງທີເຮົາໄປສຳພາດງານໃໝ່ໆ ເຂົາຈະລັອກເຮົາ, ຄືເຂົາຈະເອົາເລກໄວ້ຢູ່ທີ່ບ່ອນ ຢູ່ທີ່ຕຳແໜ່ງນີ້ເນາະ. ໂອເຄ, ທີ່ຕຳແໜ່ງນີ້. ເວລານີ້ຖ້າວ່າເຮົາເປີດກະແຈເນາະ, ໂອເຄ, ຕອນນີ້ປິດກະແຈກ່ອນ. ເຮົາເປີດກະແຈເນາະ, ໂອເຄ, ເປີດປຸບ ກະແຈຈະຮຸ່ງ ຮຸ່ງຢ່າງດີເນາະ, ໜ້າປັດກໍຈະຮຸ່ງອີ່ສັງ. ເປີດກະແຈໄດ້ ຖືວ່າໂອເຄແລ້ວເນາະ. ບາດນີ້ເຮົາມາບິດກະແຈສະຕາດ ມາເບິ່ງເດີ ເບິ່ງມືເດີ ເບິ່ງມືເດີ ມັນສະຕາດບໍ່ນີ້. ອັນນີ້ຕຳແໜ່ງເປີດເນາະ, ສະຕາດ ມັນຈະບໍ່ສະຕາດເດັດຂາດເນາະ, ມັນຈະບໍ່ສະຕາດ ມັນຈະຕັດອັດຕະໂນມັດ. ສະນັ້ນທຸກໆຄັ້ງທີ່ເຮົາ ກ່ອນທີ່ເຮົາຈະສະຕາດເຄື່ອງ ເຮົາຕ້ອງເອົາເກຍເຂົ້າໃສ່ເກຍພີນີ້ປຶບ, ໂອເຄ ປຶບ ໃສ່ເກຍພີແລ້ວ ເຮົາສາມາດສະຕາດເຄື່ອງໄດ້. ເອົາເບິ່ງເດີ ບິດຄືເກົ່າ ນີ້ ສຽງມັນຈະຂຶ້ນທັນທີເລີຍເນາະ. ໂອເຄ, ອັນນີ້ເປັນຄວາມຮູ້ເລັກໆນ້ອຍໆເນາະ ໃຫ້ນັກສຶກສາທີ່ຮຽນໃໝ່ ຜູ້ທີ່ບໍ່ເຄີຍມີປະສົບການຂັບລົດເກຍໂອໂຕ້ໂຟວິນມາກ່ອນເນາະ. ຖ້າວ່າໄປສະໝັກວຽກສະໝັກງານຂັບລົດບໍລິຫານບໍ ຈັ່ງຊີ້ ໃຫ້ເບິ່ງຄລິບນີ້ກໍໄດ້. ຖ້າວ່າຖືກອົກຖືກໃຈ ຢ່າລືມກົດໄລກົດແຊໃຫ້ແດ່ເດີ ເພື່ອຊິເປັນກຳລັງໃຈໃຫ້ຊ່ອງກົນໂອຢູທູບເນາະ ໄດ້ນຳຄລິບໃໝ່ໆ ໃໝ່ໆ ບົດຮຽນໃໝ່ໆ ໃໝ່ໆ ລົງໃຫ້ເບິ່ງເນາະ. ແລ້ວອີກ ຂໍຢ້ຳອີກໜ້ອຍໜຶ່ງເດີ ກໍຄືວ່າເວລາເຮົາຈອດແລ້ວເນາະ, ທຸກໆຄັ້ງເຮົາຈອດລົດຄັນນີ້ນີ້ ເຮົາຕ້ອງຈອດຢູ່ທີ່ເກຍພີເນາະ ເກຍພີ. ຖ້າວ່າເຮົາບໍ່ຈອດທີ່ເກຍພີ ເຮົາບໍ່ສາມາດຖອດກະແຈໄດ້ເນາະ. ຕົວຢ່າງວ່າລົດເຮົານີ້ຈະຢູ່ຕຳແໜ່ງເກຍສາມ ຫຼື ເກຍສອງ ບໍ່ສາມາດຖອດກະແຈໄດ້ເນາະ. ເອົາມາເບິ່ງ ມາເບິ່ງກັນເດີ. ກ່ອນເຮົາຊິຍ້າຍເລກຈາກເກຍພີຂຶ້ນເກຍສາມ ເກຍສອງ ເຮົາຕ້ອງເປີດກະແຈຂຶ້ນລັອກໜຶ່ງກ່ອນເນາະ. ໂອເຄ ຂຶ້ນລັອກໜຶ່ງນີ້ ອັນນີ້ຂຶ້ນລັອກໜຶ່ງ ອັນນີ້ຄືວ່າປິດເນາະ ອັນນີ້ມັນຂຶ້ນລັອກໜຶ່ງ. ແລ້ວມາເບິ່ງທີນີ້ ເຮົາມາດຶງເກຍຂຶ້ນໄດ້ສະບາຍນີ້ເນາະ. ດຶງໄດ້ສະບາຍ. ນີ້ ອາດຊິເຂົ້າເກຍສາມບໍ່ ຈັ່ງຊີ້ເນາະ. ແລ້ວບາດນີ້ເຮົາມາປິດກະແຈ ປິດກະແຈຄືເກົ່າ ປິດປຶບ ຊ່ວງນີ້ປິດກະແຈ ປິດແລ້ວເນາະ ເຮົາຊິຖອດເນາະ ມັນຈະຖອດບໍ່ໄດ້ເນາະ ມັນຈະລັອກອັດຕະໂນມັດເນາະ. ໂອເຄ ມັນຈະລັອກອັດຕະໂນມັດ ເຮົາຖອດບໍ່ໄດ້. ຖ້າວ່າເຮົາເອົາເກຍລົງໃສ່ເກຍ P ປຶບ ໂອເຄ ເບິ່ງເດີ ເກຍ P ປຶບ ນີ້ ເຂົ້າເກຍ P ປຶບ ເຮົາມາຖອດກະແຈໄດ້ເລີຍນີ້ ເຫັນບໍ່? ນີ້ ໄດ້ເລີຍນີ້. ຄັນບໍ່ຊັ້ນລະຖອດກະແຈບໍ່ໄດ້ເນາະ. ຕົວຢ່າງຄືເກຍນີ້ ເປີດກະແຈກັນກ່ອນເນາະ ບັກໜຶ່ງເນາະ. ໂອເຄ ນີ້ ບັກນີ້ ນີ້ ມັນຈະຖອດກະແຈບໍ່ໄດ້. ນີ້ ມາປົດ ນີ້ ບິດກັບຄືນບໍ່ໄດ້ເລີຍນີ້ ບິດກັບຄືນບໍ່ໄດ້ເລີຍນີ້. ເບິ່ງ ສັງເກດເບິ່ງເນາະ. ໂອເຄ ສະນັ້ນເຮົາຕ້ອງເອົາເກຍນີ້ເຂົ້າໃສ່ເກຍ P. ໂອເຄ ໂອເຄ ມື້ນີ້ກໍຊິບໍ່ມີຫຍັງຫຼາຍເນາະ. ມີແຕ່ໃຫ້ເຂົ້າໃຈງ່າຍໆ ກໍຄື ເວລາການຂັບລົດຂອງເຮົາເນາະ ທຸກໆຄັ້ງກ່ອນສະຕາດເຄື່ອງ ເຮົາຕ້ອງເບິ່ງເນາະ ຄັນເກຍມັນຕ້ອງຢູ່ທີ່ເກຍ P ເທົ່ານັ້ນເນາະ ທີ່ເກຍ P ຕົວນີ້ ບໍ່ໃຫ້ຢູ່ເກຍຖອຍ ເກຍວ່າງ ຫຼືວ່າເກຍສອງ ຫຼືວ່າເກຍ L ອີ່ຫຍັງຕ່າງໆເນາະ ບໍ່ໃຫ້ຢູ່ເກຍນີ້. ຄັນວ່າຢູ່ເກຍນີ້ ເຮົາບໍ່ສາມາດສະຕາດເຄື່ອງໄດ້ ສະຕາດເຄື່ອງໄດ້ເນາະ. ແລ້ວອັນສອງມາ ເວລາຖອດກະແຈ ເຮົາຕ້ອງເຂົ້າເກຍທີ່ເກຍ P ຈຶ່ງສາມາດຖອດກະແຈໄດ້ເນາະ. ໂອເຄ ເອົາ ສຳລັບຄລິບມື້ນີ້ກໍຂໍຈົບສ່ຳນັ້ນເນາະ. ຖ້າຖືກໃຈກໍກົດໄລ້ ກົດແຊ ກົດຄອມເມັນກັນກໍໄດ້ເດີ ເພື່ອເປັນກຳລັງໃຈໃຫ້ຊ່ອງໂຄດໂອຢູທູບ ໄດ້ພັດທະນາຊ່ອງອີກຕໍ່ໄປນະ. ກໍຂໍຂອບໃຈ.